ເຊັນສັນຍາການຈັດຊື້ວັດສະດຸອຸປະກອນກໍ່ສ້າງປິດທ້າຍໃຫ້ແກ່ຫຼັງຄາເຮືອນທຸກຍາກໃນສີ່ເມືອງຂອງແຂວງຜົ້ງສາລີ ໂດຍພາຍໃຕ້ໂຄງການຂະຫຍາຍນ້ຳປະປາ, ສຸຂາພິບານ ແລະ ອະນາໄມ ຢູ່ສີ່ແຂວງພາກເໜືອຂອງ ສປປ ລາວ. ໃນຕອນແລງຂອງວັນທີ 15 ມັງກອນ 2026 ນີ້ ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ຈັດພິທີເຊັນສັນຍາການຈັດຊື້ຈັດຈ້າງວັດສະດຸອຸປະກອນກໍ່ສ້າງປິດທ້າຍໃຫ້ແກ່ຫຼັງຄາເຮືອນທຸກຍາກໃນສີ່ເມືອງຂອງແຂວງຜົ້ງສາລີຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງທ່ານ ບຸນພະນິດ ແກ້ວຮຸ່ງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ. ມີບັນດາອະນຸກຳມະການຈັດຊື້ຈັດຈ້າງ, ບັນດາຂະແໜງການທີ່ກ່ຽວຂ້ອງ ແລະ ບັນດາຫົວໜ່ວຍທຸລະກິດເຂົ້າຮ່ວມ. ໃນພິທີ ທ່ານ ເຂົາຄຳ ສຸທຳມະວົງ ຮອງຫົວໜ້າຂະແໜງເຄຫາຜັງເມືອງ ແລະ ນ້ຳປະປາ, ຫົວໜ້າໂຄງການ PIU ຂັ້ນແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຜົ້ງສາລີ ສະບັບເລກທີ 39/ຄບຂ ລົງວັນທີ 14 ມັງກອນ 2026 ວ່າດ້ວຍການອະນຸມັດ ແລະ ຮັບຮອງເອົາຜູ້ຊະນະການປະມູນ ສຳລັບການຈັດຊື້ວັດສະດຸອຸປະກອນກໍ່ສ້າງປິດທ້າຍໃຫ້ແກ່ຄອບຄົວທຸກຍາກຢູ່ເມືອງສຳພັນ ແຂວງຜົ້ງສາລີ ແລະ ຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຜົ້ງສາລີ ສະບັບເລກທີ 40/ຄປຂ ລົງວັນທີ 14 ມັງກອນ 2026 ວ່າດ້ວຍການອະນຸມັດ ແລະ ຮັບຮອງເອົາຜູ້ຊະນະການປະມູນ ສຳລັບການຈັດຊື້ວັດສະດຸອຸປະກອນກໍ່ສ້າງປິດທ້າຍໃຫ້ແກ່ຄອບຄົວທຸກຍາກຢູ່ເມືອງໃໝ່, ເມືອງຂວາ ແລະ ເມືອງບຸນໃຕ້ ແຂວງຜົ້ງສາລີ. ເຊິ່ງການເຊັນສັນຍາດັ່ງກ່າວ ໄດ້ແບ່ງອອກເປັນສອງສັນຍາຄື ສັນຍາທີ 1 ສັນຍາ 41/G/12 ຈັດຊື້ວັດສະດຸອຸປະກອນກໍ່ສ້າງປິດທ້າຍໃຫ້ແກ່ຄອບຄົວທຸກຍາກຢູ່ເມືອງໃໝ່, ເມືອງຂວາ ແລະ ເມືອງບຸນໃຕ້ ທັງໝົດ 29 ບ້ານ, ມີ 252 ຫຼັງຄາເຮືອນ. ຜູ້ຊະນະການປະມູນໄດ້ແກ່ບໍລິສັດ ເລີດມີໄຊ ກໍ່ສ້າງເຄຫາສະຖານ ຈຳກັດຜູ້ດຽວ ໃນມູນຄ່າສັນຍາ 1 ຕື້ 985 ລ້ານ 366 ພັນກີບ ແລະ ສັນຍາທີ 2 ສັນຍາ 41/G/13 ຈັດຊື້ວັດສະດຸອຸປະກອນກໍ່ສ້າງປິດທ້າຍໃຫ້ແກ່ຄອບຄົວທຸກຍາກຢູ່ເມືອງສຳພັນ ທັງໝົດເກົ້າບ້ານ, 272 ຫຼັງຄາເຮືອນ. ຜູ້ຊະນະການປະມູນໄດ້ແກ່ບໍລິສັດ ສົມຈະເລີນ ໄຊສົມຢາ ກໍ່ສ້າງເຄຫາສະຖານ ແລະ ຂົວທາງ ຈຳກັດຜູ້ດຽວ ໃນມູນຄ່າສັນຍາ 2 ຕື້ 110 ລ້ານ 462 ພັນ 400 ກີບ, ເຊິ່ງບັນດາວັດສະດຸອຸປະກອນທີ່ຈະໄດ້ຈັດຊື້ໃນສັນຍາທັງສອງສະບັບ ຈະປະກອບມີຫົວປິດທ້າຍແທ່ງສ້າງ 80 ຄູນ 50 ຊັງຕີແມັດ, ແຜ່ນປົກແທ່ງສ້າງ, ທໍ່ນ້ຳພີ 100 ມິນລີແມັດ, ທໍ່ລະບາຍອາກາດ, ປູນຊີເມັນ, ຫົວກອກນ້ຳ, ທໍ່ນ້ຳພີ 18 ມິນລີແມັດ, ສັງກະສີ, ວາວເປີດປິດ PVC ພີ 100 ມິນລີແມັດ ແລະ ອຸປະກອນອື່ນໆ. ລົງນາມເຊັນສັນຍາໃນຄັ້ງນີ້ແມ່ນທ່ານ ບຸນພະນິດ ແກ້ວຮຸ່ງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໃນນາມຜູ້ຈັດຊື້ ແລະ ບັນດາບໍລິສັດທີ່ຊະນະການປະມູນ ຄື ບໍລິສັດ ເລີດມີໄຊ ກໍ່ສ້າງເຄຫາສະຖານ ຈຳກັດຜູ້ດຽວ ແລະ ບໍລິສັດ ສົມຈະເລີນ ໄຊສົມຢາ ກໍ່ສ້າງເຄຫາສະຖານ ແລະ ຂົວທາງ ຈຳກັດຜູ້ດຽວ ໃນນາມຜູ້ສະໜອງສິນຄ້າ, ໂດຍຊອງໜ້າການເປັນສັກຂີພິຍານຂອງບັນດາອະນຸກຳມະການຈັດຊື້ຈັດຈ້າງ ແລະ ບັນດາທ່ານຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມໃນພິທີຕື່ມອີກ.